ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເດີພີ່ນ້ອງເດີ. ຢ່າເພິ່ງຕົກໃຈກັນເດີ ຢ່າເພິ່ງອັນນັ້ນເດີເນາະ. ເປັນຈັ່ງໃດພີ່ນ້ອງ ຕັດຊົງຜົມມາໃໝ່ເນາະ 120 ບາດເນາະພີ່ນ້ອງ. ໂອເຄເນາະ ຄລິບນີ້ກໍຈະມາເວົ້າກ່ຽວກັບຄົນໄທຄົນລາວເຮົາອີກແລ້ວເນາະພີ່ນ້ອງ. ພີ່ນ້ອງໄທລາວ ໂອ້ໂຫ ຄົນລາວແຫ່ຂອບຄຸນຄົນໄທເນາະພີ່ນ້ອງເນາະ ເນື່ອງຈາກວ່າຄົນລາວຕິດຖ້ຳໃນປະເທດລາວເນາະພີ່ນ້ອງເນາະ. ແລະທີນີ້ກໍຄືທາງການລາວນີ້ເຮັດໜັງສື ຫຼືວ່າທຳໜັງສືຂໍຄວາມຊ່ວຍເຫຼືອຈາກກູ້ໄພຝັ່ງໄທພີ່ນ້ອງ. ປາດໂທ້ເນາະ ຕອນແລກກໍຂ້ອຍໄປເບິ່ງຄອມເມັນເນາະພີ່ນ້ອງເນາະ ໄປເບິ່ງຄອມເມັນ ຕອນແລກກໍຄືຕິດຖ້ຳເນາະ ຕິດຖ້ຳເຈັດຄົນເນາະພີ່ນ້ອງເນາະ ຕິດຖ້ຳເຈັດຄົນເນາະ. ໂອ້ ຄືມາຕິດຫຼາຍແທ້ ມາຮູ້ທີ່ຂ່າວທີຫຼັງນີ້ກໍຄື ໜ້າຈະເປັນຄົນທີ່ໄປຫາຂຸດແຮ່ທອງຄຳເນາະພີ່ນ້ອງເນາະ ແຮ່ທອງຄຳ ແລ້ວກໍຝົນຕົກ ແລ້ວກໍນ້ຳຂຶ້ນກະທັນຫັນ ແລ້ວກໍຕິດໃນຖ້ຳເລີຍພີ່ນ້ອງ. ບໍ່ຮູ້ວ່າຍັງມີຊີວິດ ຫຼືວ່າຈັ່ງໃດກໍບໍ່ຮູ້ເນາະພີ່ນ້ອງເນາະ. ຕອນນີ້ກໍຄືທາງໜ່ວຍກູ້ໄພ ບໍ່ວ່າຈະເປັນພີ່ປອນເນາະພີ່ນ້ອງ ພີ່ປອນທີ່ເປັນໜ່ວຍກູ້ໄພດັງໃນປະເທດໄທເນາະພີ່ນ້ອງເນາະ ລາວມັກຊ່ວຍເຫຼືອທັງຄົນໄທຄົນລາວເນາະ ບໍ່ວ່າຈະເປັນແຮງງານລາວຢູ່ໃນໄທທີ່ ອີ່ຫຍັງເອີ້ນວ່າຕ້ອງການຄວາມຊ່ວຍເຫຼືອ ລາວກໍໄປຊ່ວຍເນາະພີ່ນ້ອງ ລາວຊ່ວຍທັງຄົນໄທຄົນລາວເນາະ. ອັນນີ້ກໍຄືພີ່ປອນເນາະພີ່ນ້ອງເນາະ ພີ່ປອນ ໜ່ວຍກູ້ໄພປະເທດໄທເນາະພີ່ນ້ອງເນາະ ກໍຄືເຂົາເຈົ້າມີໜ່ວຍກູ້ໄພຫຼາຍເນາະພີ່ນ້ອງເນາະ ແລະຄວາມຊ່ວຍເຫຼືອທາງຝັ່ງໄທນີ້ພີ່ນ້ອງເອີຍ ອັນນີ້ຂ້ອຍຢູ່ປະເທດໄທຫຼາຍເນາະພີ່ນ້ອງເນາະ ຢູ່ປະເທດໄທແບບວ່າຫຼາຍປີ ເຮົາກໍຈະເຫັນໃນການຊ່ວຍເຫຼືອ ແບບວ່າ ໂອ້ໂຫ ລົດຊົນ ຫຼືລົດເກີດອຸບັດຕິເຫດນີ້ນະ ຄືໃນແຕ່ລະອຳເພີ ໃນແຕ່ລະອັນນັ້ນເນາະພີ່ນ້ອງ ໃນແຕ່ລະຕຳບົນຫັ້ນນະ ເຂົາເຈົ້າຈະມີໜ່ວຍກູ້ໄພໃນແຕ່ລະອຳເພີເມືອງຫັ້ນນະພີ່ນ້ອງ. ແລ້ວຄືປຽບເໝືອນປະເທດລາວ ຄືໃນແຕ່ລະບ້ານເຂົາເຈົ້າຈະມີໜ່ວຍກູ້ໄພເນາະ ແຕ່ວ່າຢູ່ປະເທດລາວເຮົາຍັງບໍ່ມີເນາະພີ່ນ້ອງ ໜ່ວຍກູ້ໄພນີ້ນະ ຍັງບໍ່ຄ່ອຍເຫັນນະ ທີ່ແບບວ່າຄົນທີ່ມີຈິດໃຈອາສາຢາກໄປຊ່ວຍເຫຼືອສັງຄົມ ຍັງບໍ່ມີເນາະພີ່ນ້ອງ. ແຕ່ວ່າຢູ່ປະເທດໄທນີ້ເຂົາເຈົ້າມີໄດ໋ ອັນນີ້ເວົ້າເລື່ອງການຊ່ວຍເຫຼືອເນາະພີ່ນ້ອງເນາະ. ລ່າສຸດກໍເນື່ອງຈາກວ່າເພິ່ນຈະໄປຊ່ວຍເຫຼືອຄົນລາວເຮົາທີ່ໄປຕິດຢູ່ໃນຖ້ຳ ກໍຄືຂໍຂອບຄຸນເນາະພີ່ນ້ອງເນາະ ຂອບຄຸນຄົນໄທແທນຄົນລາວທີ່ປະສົບອຸບັດຕິເຫດ ວ່າຊີ້ຊະເນາະພີ່ນ້ອງເນາະ. ກໍຄືເນື່ອງຈາກວ່າໄປຫາເນາະພີ່ນ້ອງເນາະ ຫາເງິນຫາຄຳນີ້ແຫຼະເນາະພີ່ນ້ອງ ກໍຄືຄົນລາວເຮົາກໍຫຼາຍໆຄົນກັນເນາະ ບາງຄົນກໍລ່ຳລວຍຍ້ອນຫາຂຸດແຮ່ທອງຄຳນີ້ກໍມີເດ້ພີ່ນ້ອງ. ແລ້ວກໍບາງຄົນກໍປະສົບອຸບັດຕິເຫດເສຍຊີວິດກໍມີຄືກັນເນາະພີ່ນ້ອງເນາະ ເວລາໄປຫາຂຸດນູ້ນນີ້ນັ້ນແລ້ວ ປາກົດວ່າດິນຖະຫຼົ່ມທັບເນາະພີ່ນ້ອງ ກໍເສຍຊີວິດຫຼາຍພໍສົມຄວນເນາະພີ່ນ້ອງເນາະ. ອັນນີ້ກໍຄືຄົນລາວເຮົານີ້ ອັນນີ້ກໍພາວະນາໃຫ້ມີຊີວິດລອດເນາະພີ່ນ້ອງເນາະ ເອົາໃຈຊ່ວຍເນາະພີ່ນ້ອງ. ກໍຄືໄປເບິ່ງຄອມເມັນແລ້ວກໍຄືເຫັນທັງຄອມເມັນພີ່ນ້ອງຄົນໄທ ເຫັນທັງຄອມເມັນພີ່ນ້ອງຄົນລາວເນາະ. ຄອມເມັນພີ່ນ້ອງຄົນລາວກໍຄືຈະຂອບຄຸນ ຫຼືວ່າຂອບໃຈພີ່ນ້ອງຄົນໄທທີ່ໄປຊ່ວຍເຫຼືອ ຫຼືວ່າຕອບຮັບໃນການຊ່ວຍ ອັນນັ້ນຄືການຂໍຈາກທາງການລາວເນາະພີ່ນ້ອງເນາະ. ຕອນແລກຂ້ອຍກໍຄິດໄວ້ຢູ່ແລ້ວ ໂອ້ ໄປເບິ່ງຄອມເມັນເນາະພີ່ນ້ອງ ໂອ້ໂຫ ກໍຄືຄອມເມັນແລກໆເລີຍນະ ທີ່ເປັນຂ່າວອອກມາ ກໍຄືໄປເບິ່ງຄອມເມັນແລ້ວ ໂອ້ໂຫ ສ່ວນຫຼາຍແລ້ວຈະບອກວ່າ ໃຫ້ໜ່ວຍງານລາວນີ້ເຮັດໜັງສືຂໍຮ້ອງຈາກປະເທດໄທ ເນື່ອງຈາກວ່າປະເທດໄທເພິ່ນມີປະສົບການແລ້ວເນາະພີ່ນ້ອງ ຫຼືວ່າປະເທດໄທມີປະສົບການໃນການຊ່ວຍເຫຼືອຄົນຕິດຖ້ຳເນາະພີ່ນ້ອງ. ເນື່ອງຈາກວ່າເມື່ອກ່ອນທີ່ເຮົາເບິ່ງຂ່າວ ຫຼືວ່າດູຂ່າວເນາະພີ່ນ້ອງເນາະ ກໍຄືເພິ່ນຈະມີປະສົບການ ກໍຄືຊ່ວຍ 12 ໝູ່ປ່າບໍ່ ຫຼືອີ່ຫຍັງ 12 ໝູ່ປ່າ ຫຼືອີ່ຫຍັງສັກຢ່າງນີ້ແຫຼະ ຈຳບໍ່ຄ່ອຍໄດ້ ແຕ່ວ່າໜ້າຈະເປັນທີມຟຸດບອນເນາະພີ່ນ້ອງເນາະ ທີມຟຸດບອນໝູ່ປ່າອີ່ຫຍັງສັກຢ່າງນີ້ແຫຼະເນາະ. ກໍຄືທີ່ເປັນຕອນນັ້ນກໍເພງກໍດັງນະ ເພງດັງກໍທີມຟຸດບອນນາງນອນອີ່ຫຍັງຫັ້ນນະ ທີ່ພີ່ຈິນຕະລາ ພູລາບ ເພິ່ນຮອດຮ້ອງຫັ້ນນະທຸກຄົນນະ. ອັນນີ້ກໍຄື ກໍເລີຍທາງການລາວນີ້ເນາະ ນ້ອຍນັກໄດ໋ທີ່ຈະເຫັນທາງການລາວຂໍຄວາມຊ່ວຍເຫຼືອຈາກປະເທດໄທນະພີ່ນ້ອງເນາະ. ສ່ວນຫຼາຍແລ້ວກໍຈະແມ່ນປະຊາຊົນເນາະ ແຕ່ອັນນີ້ຄືໜັກໜ່ວງແຮງແລ້ວເນາະ ຄືເພິ່ນຈຶ່ງຮຽກຮ້ອງໃຫ້ ຫຼືວ່າຂໍຮ້ອງໃຫ້ໜ່ວຍກູ້ໄພເພິ່ນມາຊ່ວຍເນາະພີ່ນ້ອງເນາະ. ກໍຄືຂໍຂອບຄຸນເນາະພີ່ນ້ອງ ແລ້ວກໍຂໍໃຫ້ໜ່ວຍກູ້ໄພ ຫຼືວ່າທຸກໆຄົນທີ່ໄປປະຕິບັດໜ້າທີ່ໃຫ້ແບບວ່າລຸລ່ວງປອດໄພທຸກຄົນເນາະພີ່ນ້ອງ ຢ່າໃຫ້ຄົນເປັນຫຍັງອີກເນາະພີ່ນ້ອງເນາະ. ກໍຄືແບບວ່າຂໍໃຫ້ທຸກຄົນປອດໄພຫັ້ນແຫຼະເນາະພີ່ນ້ອງເນາະ. ໂອ້ ເນາະ ກໍຄືນ້ຳໃຈໄທລາວນີ້ ໂອ້ໂຫ ເນາະພີ່ນ້ອງເນາະ ກໍຄືແບບວ່າ ໂອ້ ດີແຮງເນາະພີ່ນ້ອງເນາະ. ນ້ຳໃຈໄທ ໄທລາວດີແລ້ວເນາະພີ່ນ້ອງເນາະ. ຕໍ່ໄປກໍຢ່າຜິດຢ່າຖຽງກັນເລີຍເນາະພີ່ນ້ອງເນາະ ຢ່າຜິດຢ່າຖຽງກັນເລີຍເນາະ ກໍຄືຮັກແພງໄວ້ດີກວ່າຊັງກັນເນາະພີ່ນ້ອງເນາະ. ບ້ານໃກ້ເຮືອນຄຽງກໍຢ່າມັນເນາະ ຈະບໍ່ແມ່ນພີ່ບໍ່ແມ່ນນ້ອງອີ່ຫຍັງ ກໍບ້ານໃກ້ເຮືອນຄຽງກໍຢ່າເນາະພີ່ນ້ອງ ຊ່ວຍເຫຼືອເຊິ່ງກັນແລະກັນເນາະ. ບາງຄົນກໍບອກວ່າບໍ່ແມ່ນພີ່ບໍ່ແມ່ນນ້ອງ ບ້ານໃກ້ເຮືອນຄຽງກໍບໍ່ວ່າກັນເນາະພີ່ນ້ອງເນາະ ກໍຄືຮັກແພງກັນກໍພໍເນາະພີ່ນ້ອງເນາະ. ກໍຄືຄົນເຮົາກໍເກີດຈາກຄົນລະທ້ອງພໍ່ທ້ອງແມ່ເນາະ ກໍບໍ່ວ່າກັນເນາະພີ່ນ້ອງເນາະ. ຂະໜາດທ້ອງພໍ່ທ້ອງແມ່ດຽວກັນຍັງຜິດກັນເລີຍເນາະ ນັບພາສາໄປສັງ ຄົນລະປະເທດຄົນລະໂລກເນາະ ປະມານນີ້ເນາະພີ່ນ້ອງເນາະ. ກໍບໍ່ວ່າກັນເນາະພີ່ນ້ອງເນາະ ແຕ່ສຳລັບຂ້ອຍແລ້ວ ຂ້ອຍຈະມອງໃນສິ່ງທີ່ມັນດີເນາະພີ່ນ້ອງເນາະ. ພີ່ນ້ອງຄົນໄທໄປຊ່ວຍຄົນລາວ ອັນນີ້ກໍຂອບຄຸນຫຼາຍເນາະພີ່ນ້ອງ. ສຳລັບຄົນທີ່ບໍ່ມັກກໍບໍ່ເປັນຫຍັງເນາະພີ່ນ້ອງເນາະ ກໍຖືຊະວ່າຄົນເຮົາເນາະ ມີທັງຄວາມມັກ ກໍຄືຂະໜາດນັກຮ້ອງ ນັກການເມືອງອີ່ຫຍັງກໍເນາະ ເຮົາເບິ່ງຄລິບເບິ່ງຫຍັງ ກໍຍັງມີທັງຝ່າຍທີ່ມັກ ແລະກໍຝ່າຍທີ່ບໍ່ມັກ. ເພາະສະນັ້ນແລ້ວ ເຮົາກໍຕາມຄວາມຄິດຂອງແຕ່ລະຄົນ ຕາມມຸມມອງຂອງແຕ່ລະຄົນເລີຍເນາະພີ່ນ້ອງເນາະ. ກໍຄືທຸກໆຄົນກໍມີຄວາມຄິດເປັນຂອງຕົວເອງເນາະພີ່ນ້ອງ. ເພາະສະນັ້ນແລ້ວ ເຮົາຈະບັງຄັບໃຫ້ເຂົາເຊື່ອແບບເຮົາກໍຄົງເປັນໄປບໍ່ໄດ້ເນາະພີ່ນ້ອງ. ເພາະສະນັ້ນແລ້ວ ເຮົາກໍຕ້ອງເບິ່ງກັນໄປເນາະພີ່ນ້ອງ ແລ້ວແຕ່ຄົນທີ່ຈະເບິ່ງເນາະ ວ່າເຈົ້າເບິ່ງແບບໃດ ຂ້ອຍເບິ່ງແບບໃດ ອີ່ຫຍັງປະມານນີ້ເນາະ. ຮັບຮູ້ໃນແຕ່ລະ ອີ່ຫຍັງຄືວ່າ ຮັບຮູ້ໃນແຕ່ລະສາຍກັນເນາະພີ່ນ້ອງເນາະ ປະມານນີ້ເນາະ. ຄລິບນີ້ກໍຊິວ່າຈັ່ງໃດຕໍ່ເນາະພີ່ນ້ອງ ມີແຕ່ວ່າຂອບຄຸນ ແລະກໍຂອບໃຈເນາະພີ່ນ້ອງ ທີ່ຄົນໄທເພິ່ນບໍ່ຖິ້ມຄົນລາວ ເວລາເກີດອຸບັດຕິເຫດ ຫຼືວ່າເກີດເຫດການອີ່ຫຍັງທີ່ຄົນລາວຕ້ອງການຄວາມຊ່ວຍເຫຼືອ ກໍຈະເຫັນຄົນໄທມາທັນທີເນາະພີ່ນ້ອງເນາະ. ເຫັນພີ່ນ້ອງຄົນໄທຈະມາທັນທີເນາະ. ອັນນີ້ກໍຄືເພິ່ນຂໍຄວາມຊ່ວຍເຫຼືອ ກໍທາງສະມາຄົມກູ້ໄພປະເທດໄທ ເພິ່ນກໍຕອບຮັບເລີຍເນາະພີ່ນ້ອງເນາະ. ເພິ່ນບໍ່ໄດ້ຄິດຫຍັງຫຼາຍເນາະ ເພິ່ນກໍຕອບຮັບວ່າ ໜ້າຈະເດີນທາງໄປມື້ນີ້ ຫຼືວ່າມື້ອື່ນກໍບໍ່ຮູ້ເນາະພີ່ນ້ອງ. ມື້ນີ້ກໍວັນເສົາ ວັນທີ 23 ເນາະພີ່ນ້ອງ ບໍ່ຮູ້ວ່າຊິເດີນທາງໄປວັນເສົາ ຫຼືວ່າພຸ່ງນີ້ວັນອາທິດບໍ່ ຫຼືວ່າຈັ່ງໃດເນາະພີ່ນ້ອງເນາະ ມື້ອື່ນຫັ້ນນະ ປະມານນີ້ເນາະພີ່ນ້ອງເນາະ. ຂໍໃຫ້ແບບວ່າຊ່ວຍໄດ້ເນາະພີ່ນ້ອງ ຂໍໃຫ້ທຸກຄົນປອດໄພ. ກໍຄືເປັນກະແສດັງໃນຕອນນີ້ກໍຄື ຄົນລາວຕິດຖ້ຳເຈັດຄົນທີ່ເມືອງອີ່ຫຍັງ ບ້ານອີ່ຫຍັງ ບ້ານຫີນບູນອີ່ຫຍັງຈັກຢ່າງນີ້ແຫຼະເນາະ ເມືອງອີ່ຫຍັງ ແຂວງຄຳມ່ວນ ວ່າຊີ້ຊະເນາະພີ່ນ້ອງ. ຂ້ອຍກໍຈື່ບໍ່ໄດ້ປານໃດເນາະພີ່ນ້ອງເນາະ ໂທລະສັບກໍມີເຄື່ອງດຽວ ອັດແລ້ວກໍແລ້ວ ເບິ່ງຂໍ້ມູນອີ່ຫຍັງບໍ່ໄດ້ເລີຍເນາະພີ່ນ້ອງເນາະ. ອັນນີ້ກໍຂໍອະໄພສຳລັບທຸກຄົນທີ່ແບບວ່າຊີຣຽສເລື່ອງການນຳສະເໜີຂອງຂ້ອຍ ກໍຂໍອະໄພນີ້ເນາະພີ່ນ້ອງ ເນື່ອງຈາກວ່າໂທລະສັບເຄື່ອງດຽວ ພໍເຮົາອັດແລ້ວກໍແລ້ວ ເບິ່ງຂໍ້ມູນອີ່ຫຍັງກໍບໍ່ໄດ້ແລ້ວ ອັນນີ້ເນາະ. ໂທລະສັບອັດແລ້ວ ແທ້ໆໃຊ້ຄວາມຈຳເອົາເນາະພີ່ນ້ອງ ເບິ່ງແລ້ວເຫັນແລ້ວກໍຈະມາເວົ້າຕໍ່ເລີຍເນາະພີ່ນ້ອງ ປະມານນີ້ເນາະ. ໂອ້ ເນາະພີ່ນ້ອງ ຍິນ ອັນນັ້ນເນາະ ຂໍໃຫ້ຄົ້ນຫາເຈີເນາະພີ່ນ້ອງເນາະ. ບໍ່ຮູ້ວ່າຊິເປັນຈັ່ງໃດລະ ປານນີ້ກໍຄືຕັ້ງແຕ່ເມື່ອວານແລ້ວ ຈົນຮອດມື້ນີ້ແລ້ວເນາະພີ່ນ້ອງ ຍັງອອກມາບໍ່ໄດ້ເນາະ. ກໍຂໍໃຫ້ປອດໄພນະທຸກຄົນເນາະ ປະມານນີ້ເນາະ. ກໍກາບຂອບຄຸນຂອບໃຈທຸກໆຄົນເນາະພີ່ນ້ອງເດີ ທີ່ເຂົ້າມາເບິ່ງຄລິບຂ້ອຍເນາະພີ່ນ້ອງ. ຄລິບໜ້າຈັ່ງຊິມາພໍ້ກັນໃໝ່ເນາະພີ່ນ້ອງເນາະ. ກໍກາບຂອບຄຸນຂອບໃຈທຸກໆຄົນເນາະພີ່ນ້ອງ ບໍ່ວ່າຝັ່ງໄທຝັ່ງລາວ ຂອບຄຸນຂອບໃຈອີ່ຫຼີພີ່ນ້ອງເອີຍ. ໂອເຄເນາະພີ່ນ້ອງ ຄລິບນີ້ກໍຈະຈົບປະມານນີ້ ຊິລາພີ່ນ້ອງໄປປະມານນີ້ເນາະພີ່ນ້ອງເນາະ. ໂອເຄເນາະພີ່ນ້ອງ ບາຍບາຍ.